ຂ້ອຍຂໍໃຫ້ມັນຈົບໄປຊະ ໃຫຍ່ໆກັນໝົດແລ້ວ ບໍ່ຢາກເວົ້າຫຼາຍ. ແຕ່ວ່າພວກເຮົາສອງຄົນຮັກກັນໄດ໋ພໍ່. ເຊົາໆ ບໍ່ຕ້ອງຕໍ່ປາກຕໍ່ຄຳ ເຮັດຄືທີ່ຂ້ອຍເວົ້າຫັ້ນແຫຼະ. ຊິໃຫ້ໂອກາດເປັນເທື່ອສຸດທ້າຍ ໄປລ່ຳລາກັນໃຫ້ມັນແລ້ວຊະ. ແຕ່ຢ່າໃຫ້ເກີດຫຍັງຂຶ້ນກັບລູກສາວຂ້ອຍ ຢ່າໃຫ້ເສຍຫາຍແມ້ແຕ່ປາຍກ້ອຍ. ຂອບໃຈ. ຖ້າເປັນຄົນອື່ນຄືຊິດີກວ່ານີ້ແນ່ນອນ. ຈຽບ, ເຈົ້າແນ່ໃຈແລ້ວບໍ່ກັບເລື່ອງຂອງເຮົາ? ຢ່າຖາມເລື່ອງນີ້ກັບຂ້ອຍອີກ, ບໍ່ຊັ້ນຊິຄຽດອີ່ຫຼີ. ແລ້ວກໍເລີກເບິ່ງຕົວເອງໃນແງ່ຕ່າງໆ, ແລ້ວຫັນມາພັດທະນາຕົວເອງບໍ່ດີກວ່າຫວາ? ໂດຍ, ຂໍໂທດຫຼາຍໆ, ຊິບໍ່ເວົ້າຄຳນີ້ອີກແລ້ວ. ຕໍ່ໄປ, ບໍ່ວ່າຊິເກີດຫຍັງຂຶ້ນ, ຂ້ອຍຊິບໍ່ຍອມປ່ອຍມືເຈົ້າ ແລະ ຜ່ານຜ່າອຸປະສັກຕ່າງໆໄປໃຫ້ໄດ້. ພຸ້ນນະ, ເວີລະ, ຊິກິນບໍ່ນີ້? ກິນໆ. ມີ ມີ. ອ້າຍມີ. ໂດຍ ໂດຍ. ສົມແດ່, ຄິດລອຍໄປຮອດໃສ? ເອົາເຂົ້າ. ກຳລັງຄິດຮອດພໍດີເລີຍ. ມີຫຍັງນີ້? ແນວເກົ່າອີກແລ້ວ. ສິ່ງທີ່ເຮົາໃຄ່ມັກເລີຍ. ຊິໃຫ້ໂອກາດເປັນເທື່ອສຸດທ້າຍ ໄປລ່ຳລາກັນໃຫ້ມັນແລ້ວຊະ. ແຕ່ຢ່າໃຫ້ເກີດຫຍັງຂຶ້ນກັບລູກສາວຂ້ອຍ, ຢ່າໃຫ້ເສຍຫາຍແມ້ແຕ່ປາຍກ້ອຍ. ອ້າຍ ເປັນຫຍັງຫຼາຍບໍ່ນີ້? ຕໍ່ໄປ ບໍ່ວ່າຊິເກີດຫຍັງຂຶ້ນ, ຂ້ອຍຊິບໍ່ຍອມປ່ອຍມືເຈົ້າ. ຈຽບ, ຂ້ອຍມີຫຍັງຊິບອກເຈົ້າ, ຕັ້ງໃຈຟັງເດີ. ວ່າ? ຕໍ່ໄປ ຂ້ອຍຊິໄປຫາເຈົ້າທີ່ບ້ານເດີ. ຫວາ? ກໍແມ່ນຫັ້ນແຫຼະ, ມີແຕ່ຂ້ອຍມາຫາເຈົ້າ. ທີນີ້ພ້ອມແລ້ວແມ່ນບໍ່? ເຈົ້າກໍເມືອກ່ອນເດີ ແລ້ວຂ້ອຍຈະນຳໄປ. ເອົ້າ ບໍ່ກິນເຂົ້າກ່ອນຫວາ? ເຈົ້າກໍເມືອກ່ອນໂລດ, ຂ້ອຍບໍ່ທັນຢາກເດ້. ຮັລໂຫຼ ບໍ່ມີແລ້ວເດີຄຣີມນະ, ດຽວນີ້ມາເຮັດວຽກກັບບໍລິສັດຄຳສວນອະສັງຫາລິມະຊັບແລ້ວ. ເອົ້າ ມັນຊິຍາກຫຍັງ? ຄົ້ນຫາໃນເຟສ ໃນຢູທູບຫັ້ນເດ້. ມຶງບໍ່ຢາກໄດ້ຫັ້ນ? ຂຽນຄຳວ່າດິນງາມຜ່ອນໄດ້ ແລ້ວເລືອກເບິ່ງຂອງຄຳສວນເດີ. ແລ້ວຄ່ອຍລົມກັນໃໝ່ ເຂົາເຈົ້າມາຮັບແລ້ວ. ຫ່ານີ້ເນາະ. ໂອ້ຍ ເຈັບ ເຈັບ ເຈັບ. ດິນງາມລາຄາຖືກ. ດິນແບ່ງຂາຍທ່ານຄຳສວນ ຈິດຕະລາດ ສາມາດຜ່ອນຈ່າຍເປັນເດືອນໄປເລີຍໂດຍບໍ່ຕ້ອງຈ່າຍເງິນກ່ອນ. ເຂດບ້ານຫ້ວຍຫອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີນ້ຳ ແລະ ໄຟຟ້າເຮັດໃບຕາດິນຂອບທອງໃຫ້ພ້ອມ. ສົນໃຈຕິດຕໍ່ໂທ 020-5465-0505. ໂອ້ຍ ມັນຊິບຸ້ມໄດ້ນີ້ເນາະ. ຫາໝ່ອງໄວ້ກ່ອນ. ຊິບຸ້ມຊິບ້ຽວ. ເອົ້າ ເຮັດເອງໄດ້ບໍ່ຫົວໜ້າ? ການອອກກຳລັງກາຍ. ເຈົ້າມາກໍພໍດີລະ. ເອົ້າ ພໍດີໂທລະສັບມາ. ໂອ້ ດຽວນີ້ຫວາ ດຽວນີ້ຫວາ. ດຽວ ກູອອກໄປເລີຍ ອອກໄປເລີຍ ອອກໄປດຽວນີ້ເດີ ເຊີເດີ. ງົວເຂົ້າອີກແລ້ວ. ເອົ້າ ຂອງໃຜນີ້? ແຫວນ. ໂອ້ ສົງໄສເຈົ້າຂອງຕ້ອງລືມເດີນີ້. ອ້າຍ ໂອ້ ເຈົ້າຊິມາຊື້ດິນບໍ່? ແລ້ວເຈົ້າມາເບິ່ງເດີ ຂ້ອຍຟ້າວໄປວຽກເດີ. ອ້າຍລືມອັນນີ້ນະ. ໂອ້ ຂອບໃຈເດີ ຂອບໃຈເດີ ຂ້ອຍຟ້າວໄປວຽກເລີຍ ເລີຍລືມ. ໂອ້ ຂອບໃຈຫຼາຍໆ. ເອົາ ຊັ້ນອ້າຍຂໍຖ່າຍຮູບໄວ້ ມື້ມາຊື້ດິນມື້ໜ້າ ອ້າຍຈະຫຼຸດລາຄາໃຫ້ພິເສດເດີນ້ອງເດີ. ໂດຍ ຊັ້ນຂ້ອຍຊິຂໍໄປເລາະເບິ່ງດິນຈັກໜ້ອຍກ່ອນ. ຄືກັນ ແລ້ວອ້າຍຊິຫຼຸດລາຄາໃຫ້ພິເສດອີກເດີ. ດຽວ ໄດ້ດຽວ ເອກະສານທັງໝົດຢູ່ໃນນີ້ ໄດ້ຄວາມວ່າແນວໃດລະບອກເຮົາຄືນ. ເອົາ ຂອບໃຈສ່ຽວ ມື້ໜ້າເຮົາຈະໄດ້ຮ່ວມທຸລະກິດກັນອີກ. ໂອ້ ມື້ນີ້ເຮົາໂຊກດີຂະໜາດ ເກືອບເສຍແຫວນແລະໂມງ ຍັງດີທີ່ມີຄົນເຂົາເຈົ້າເອົາມາສົ່ງ. ວ່າ ໂອ້ ຍັງມີຢູ່ບໍ່ຄົນແບບນີ້? ຄົນຍັງໜຸ່ມໆເດ້ສ່ຽວ. ໂອ້ ຖ້າເປັນຜູ້ຍິງນີ້ຈະໄປລົມໄປເຮັດເມຍນ້ອຍ ເປັນຜູ້ຊາຍນີ້ຈະເອົາໄວ້ເປັນລູກເຂີຍ. ໂອ້ ເຮົາມີຮູບຢູ່ຕົວະ ໂຕຊິເບິ່ງຫວາ? ໃສ ເອົາມາຮູບມາເບິ່ງດູ ມີຮູບບໍ່? ແໜ່ ໂທລະສັບບໍ່ໄດ້ຊາດແບັດ ເອົາມື້ໜ້າຊະ. ເດ້ ວ່າແລ້ວຕົວະ ເດີ ຊິກັບກ່ອນບາດນີ້ນະ ແມ່ນແນວໃດໂທຫາເຮົາ. ເຂົ້າໄປໃນເຮືອນ. ສະບາຍດີພໍ່. ກັບໄປໄດ້ແລ້ວ ບໍ່ຕ້ອງມາບ່ອນນີ້ອີກ ກະດຽວວ່າເວົ້າເຂົ້າໃຈກັນລະ. ມັນແມ່ນເລື່ອງຫຍັງຂອງພໍ່ນີ້? ປ່ອຍລູກດຽວນີ້. ເຂົ້າໄປໃນເຮືອນຫາພໍ່ ແລ້ວຊິເລົ່າສູ່ຟັງ. ໄອ້ມີ ມັນແມ່ນເລື່ອງຫຍັງນີ້? ພໍ່ ມີຫຍັງເວົ້າຢູ່ນີ້? ຊັ້ນຕັ້ງສະຕິຟັງພໍ່ໃຫ້ດີໆເດີ. ລອງຄິດເບິ່ງ ທີ່ເວົ້ານີ້ກໍເພາະເປັນຫ່ວງ. ເບິ່ງທີ່ຄວາມເປັນຈິງ ລາວເຮັດວຽກຢູ່ນີ້ມາເປັນປີ ຢູ່ໃນເມືອງບັກດົນໆແລ້ວ ມີຫຍັງເປັນຊີ້ນເປັນອັນແດ່? ລົດ ເຮືອນ ທີ່ດິນຈັກຕອນກໍຍັງວ່າໄຄ ແລ້ວຊິໃຫ້ພໍ່ຝາກຊີວິດເຈົ້າໄວ້ກັບລາວໄດ້ແນວໃດ? ແມ່ນ ພໍ່ເວົ້າຖືກ. ນີ້ລະເລື່ອງທີ່ຂ້ອຍຢາກຈະບອກເຈົ້າ. ຈຽບ ເຖິງເຮົາຊິບໍ່ໄດ້ເກີດມາເປັນເນື້ອຄູ່ກັນ, ເກີດມາໃນຖານະທີ່ຕ່າງກັນ, ແຕ່ຂ້ອຍກໍດີໃຈທີ່ສຸດທີ່ໄດ້ຮູ້ຈັກກັບເຈົ້າ. ຂ້ອຍຄົງບໍ່ອາດໃຫ້ເຈົ້າເສຍໃຈ ເພາະຂ້ອຍແມ້ແຕ່ໜ້ອຍດຽວ. ສະນັ້ນຂ້ອຍຈຶ່ງຢາກໃຫ້ເຈົ້າຮູ້ດ້ວຍຕົວເອງ. ຂ້ອຍກັບກ່ອນເດີ. ອ້າວ ໝໍນີ້ເອົາແນວໃດກັນແທ້? ບອກໃຫ້ໜີຈາກລູກສາວ ຍັງມາໃກ້ຊິດຢູ່. ດຽວກ່ອນສ່ຽວ ອັນນີ້ຫວາແຟນລູກສາວຂ້ອຍ? ແຟນເພິ່ນຈັ່ງໃດ? ຍັງບໍ່ໄດ້ນັບຍາດຈັກໜ້ອຍ. ອ້າວ ຄືວ່າຊັ້ນ? ຄືວ່າເວົ້າວ່າຖ້າແມ່ນຜູ້ຊາຍຊິເອົາມາເປັນລູກເຂີຍ ຜູ້ຍິງຈະໄປເປັນເມຍນ້ອຍຢູ່. ແມ່ນແບບວ່າຊັ້ນ. ກະຄົນນີ້ລະບໍທີ່ເອົາແຫວນ ແລະ ໂມງມາສົ່ງເຮົາ? ຄົນດີໆແນວນີ້ຫາໄດ້ຍາກເດ້. ດຽວກ່ອນ. ເປັນແນວໃດລູກເຂີຍຄົນນີ້? ເຮົາເຫັນຈູງມືລູກສາວເຮົາຍ່າງຂ້າມທາງ ແລ້ວກໍຍ່າງກັບຄືນ. ໂອ້ ທ່າທາງດີເວີຍໝໍນີ້. ເດີ ຊິກັບກ່ອນບາດນີ້ແຫຼະ ແມ່ນແນວໃດໂທຫາເຮົາ. ດຽວກ່ອນສ່ຽວ ຢ່າຟ້າວເມືອ ລົມກັນອີກກ່ອນ. ສະຫຼຸບວ່າໂຕຊິເຂົ້າຂ້າງເຮົາ ຫຼືເຂົ້າຂ້າງໝໍນັ້ນ? ໂຕບໍ່ຮູ້ຈັກລາວດີແນ່ ໝໍນັ້ນເປັນຄົນແບບໃດ? ແມ່ນ ມັນກໍພິສູດໄດ້ລະດັບໜຶ່ງແລ້ວເດ້. ມັນຊິມີຈັກຄົນທີ່ໄດ້ຊັບສິນທີ່ມີຄ່າຂອງຄົນອື່ນແລ້ວເອົາມາສົ່ງຄືນ? ສ່ຽວ ເຮົາກໍຮູ້ວ່າຕອນນີ້ລາວກໍຍັງຕັ້ງໂຕຢູ່ບໍ່ໄດ້. ຄົນຊື່ສັດ ແລະກະດີແນວນີ້ນະ ໄປໃສໃຜກໍຮັກ. ແນ່ນອນລາວຕ້ອງປະສົບຄວາມສຳເລັດ. ເລື່ອງຂອງຄວາມຮັກນະ ບາງເທື່ອເຮົາກໍຕັດສິນໃຈແທນເຂົາບໍ່ໄດ້. ມັນເປັນເລື່ອງຂອງຄົນສອງ. ແມ່ນເຈົ້າວ່າໄປເບິ່ງດິນມື້ນີ້ນະ? ໂດຍ ແມ່ນແລ້ວ. ມີແຜນວ່າຊິຜ່ອນເອົາ. ອົາຈັ່ງຊີ້ຊະ, ເຈົ້າລອງເຮັດຫຍັງໃຫ້ມັນເປັນສິ່ງເປັນອັນຈັກເທື່ອໜຶ່ງ ໃຫ້ມັນໄດ້ຄືຂ້ອຍວ່າຫັ້ນ. ຊິໃຫ້ໂອກາດອີກຈັກເທື່ອໜຶ່ງ ເປັນການພິສູດ. ຂອບໃຈເດີພໍ່. ອ້າຍມີ ພໍ່ບໍ່ຫ້າມແລ້ວ. ໂດຍ ຂອບໃຈເດີພໍ່. ລູກສັນຍາວ່າຈະເກັບເງິນຜ່ອນເລັກຈັກຕອນເພື່ອເປັນທີ່ຢູ່ອາໄສ ເປັນຈຸດຕັ້ງຫຼັກຂອງການສ້າງໂຕໃນຄັ້ງນີ້. ເອີ ຂໍໃຫ້ເຮັດໃຫ້ໄດ້ແລ້ວກໍແລ້ວກັນ. ເອົ້າ ພາກັນຢູ່ນີ້ກໍຢູ່ ເຂົ້າໃນເຮືອນກໍເຂົ້າ ໄປ. ຊິຕາກແດດຢູ່ນີ້ຫວາ ຫຼືວ່າຊິເຂົ້າໄປໃນເຮືອນ? ມາແມ. ເຂົ້າໄປເລີຍ. ມີ ຫາລູກຄ້າແດ່. ເດີ ສະບາຍດີ. ເຈົ້າ ສະບາຍດີ. ເອົາເສື້ອໜັງກ່ອນ. ເຈົ້າ ນ້ອງໄດ້ຍິນວ່າໂຄງການດິນແບ່ງຂາຍ ຄຳສ່ວນ ຈິດຕະລາດ ເພິ່ນມີລະບົບບໍ່ຕ້ອງວາງເງິນກ່ອນ ແລະ ຜ່ອນໄປເລີຍໄດ້ບໍ່ເຈົ້າ? ເຈົ້າ ແມ່ນແລ້ວ. ຜ່ອນໄດ້ໃນລາຄາເລີ່ມຕົ້ນ 1,500,000 ກີບຕໍ່ເດືອນ ແລະ ໄລຍະການຜ່ອນຍາວສູງສຸດ 3 ຫາ 4 ປີ. ໂອ້ ແລ້ວທາງໂຄງການຂອງພວກເຮົາແມ່ນມີອຳນວຍຄວາມສະດວກສະບາຍຈັ່ງໃດໃຫ້ລູກຄ້າແດ່ເຈົ້າ? ທາງໂຄງການຂອງພວກເຮົາມີໄຟຟ້າລົງຮອດທຸກຈຸດຂອງຕອນດິນ ແລະ ນອກຈາກນີ້ກໍຍັງມີຫົນທາງປູດ້ວຍຫີນເບສຄອດກວ້າງເຖິງ 7 ຫາ 8 ແມັດ ແລະ ກໍຍັງມີຫ້ອງນ້ຳໃຫຍ່ ແລະ ໄດ້ມາດຕະຖານ ສາມາດລະບາຍນ້ຳໄດ້ຢ່າງສະດວກສະບາຍ. ອ້າຍມີ ອາຫານແລງແລ້ວແລ້ວ ກິນເລີຍບໍ່? ໂອ້ ແລ້ວລະຫວາ ຖ້າກິນເຂົ້າແລງນຳກັນກ່ອນເດີ. ສົນໃຈຕິດຕໍ່ໂທ 020 5465 0505, 020 7890 9999, 020 7761 8888, 020 5573 8988.